ພະທຳປະຈຳວັນຂອງພະເຈົ້າ. ພາລະກິດຂອງພະເຈົ້າທີ່ບັງເກີດເປັນມະນຸດ ປະກອບດ້ວຍສອງສ່ວນ. ຄັ້ງທຳອິດ, ພະອົງໄດ້ຊົງມາເປັນມະນຸດ. ຜູ້ຄົນບໍ່ເຊື່ອໃນພະອົງ ຫຼື ຮູ້ຈັກພະອົງ ແລະ ໄດ້ຄຶງພະເຢຊູທີ່ໄມ້ກາງແຂນ. ຄັ້ງທີສອງ, ຜູ້ຄົນກໍບໍ່ໄດ້ເຊື່ອໃນພະອົງເຊັ່ນດຽວກັນ, ເຊິ່ງຢ່າວ່າແຕ່ຮູ້ຈັກພະອົງເລີຍ, ແລະ ຜູ້ຄົນຍັງໄດ້ຄຶງພະຄຣິດທີ່ໄມ້ກາງແຂນດ້ວຍຕະປູອີກຄັ້ງ. ມະນຸດບໍ່ແມ່ນສັດຕູຂອງພະເຈົ້າບໍ? ຖ້າມະນຸດບໍ່ຮູ້ຈັກພະອົງ, ແລ້ວພວກເຂົາຈະສາມາດເປັນຜູ້ໃກ້ຊິດກັບພະເຈົ້າໄດ້ແນວໃດ? ເຂົາຈະສາມາດມີຄຸນສົມບັດໃນການເປັນພະຍານໃຫ້ກັບພະເຈົ້າໄດ້ແນວໃດ? ການອ້າງວ່າຮັກພະເຈົ້າ, ຮັບໃຊ້ພະເຈົ້າ ແລະ ສັນລະເສີນພະເຈົ້າ ບໍ່ແມ່ນຄຳຫຼອກລວງບໍ? ຖ້າເຈົ້າອຸທິດຊີວິດຂອງເຈົ້າໃຫ້ກັບສິ່ງທີ່ບໍ່ເປັນຈິງ ແລະ ບໍ່ມີປະໂຫຍດເຫຼົ່ານີ້, ເຈົ້າຈະບໍ່ໄດ້ພະຍາຍາມຢ່າງບໍ່ເປັນປະໂຫຍດບໍ? ເຈົ້າຈະສາມາດເປັນຜູ້ໃກ້ຊິດກັບພະເຈົ້າໄດ້ແນວໃດ, ເມື່ອເຈົ້າກໍຍັງບໍ່ຮູ້ວ່າພະເຈົ້າແມ່ນໃຜ? ການສະແຫວງຫາດັ່ງກ່າວ ບໍ່ແມ່ນການທີ່ບໍ່ແຈ່ມແຈ້ງ ແລະ ບໍ່ມີຕົວຕົນບໍ? ມັນບໍ່ແມ່ນການຫຼອກລວງບໍ? ບຸກຄົນໜຶ່ງຈະສາມາດເປັນຜູ້ໃກ້ຊິດກັບພະເຈົ້າໄດ້ແນວໃດ? ຄວາມໝາຍທີ່ແທ້ຈິງຂອງການເປັນຜູ້ໃກ້ຊິດຂອງພະເຈົ້າແມ່ນຫຍັງ? ເຈົ້າສາມາດເປັນຜູ້ໃກ້ຊິດຂອງພະວິນຍານຂອງພະເຈົ້າບໍ? ເຈົ້າສາມາດເຫັນບໍວ່າ ພະວິນຍານຍິ່ງໃຫຍ່ ແລະ ສູງສົ່ງພຽງໃດ? ເພື່ອເປັນຜູ້ໃກ້ຊິດຂອງພະເຈົ້າທີ່ບໍ່ສາມາດແນມເຫັນ ແລະ ຈັບຕ້ອງໄດ້, ເຊິ່ງນັ້ນບໍ່ແມ່ນສິ່ງທີ່ບໍ່ແຈ່ມແຈ້ງ ແລະ ບໍ່ມີຕົວຕົນບໍ? ຄວາມໝາຍທີ່ແທ້ຈິງຂອງການສະແຫວງຫາດັ່ງກ່າວແມ່ນຫຍັງ? ມັນບໍ່ແມ່ນຄຳຫຼອກລວງທັງໝົດບໍ? ສິ່ງທີ່ເຈົ້າສະແຫວງຫາກໍຄື ການມາເປັນຜູ້ໃກ້ຊິດຂອງພະເຈົ້າ, ແຕ່ໃນຄວາມເປັນຈິງ, ເຈົ້າເປັນໝາຮັບໃຊ້ຂອງຊາຕານ, ຍ້ອນເຈົ້າບໍ່ຮູ້ຈັກພະເຈົ້າ ແລະ ສະແຫວງຫາພະເຈົ້າແຫ່ງທຸກສິ່ງທັງປວງ ທີ່ບໍ່ມີຢູ່ຈິງ, ເຊິ່ງບໍ່ສາມາດແນມເຫັນ, ຈັບຕ້ອງໄດ້ ແລະ ມາຈາກແນວຄວາມຄິດຂອງເຈົ້າເອງ. ຖ້າຈະເວົ້າແບບບໍ່ແຈ່ມແຈ້ງກໍຄື ພະເຈົ້າດັ່ງກ່າວແມ່ນຊາຕານ, ແລະ ຖ້າຈະເວົ້າຢ່າງຖືກຕ້ອງກໍຄື ມັນເປັນຕົວເຈົ້າເອງ. ເຈົ້າສະແຫວງຫາເພື່ອເປັນຜູ້ໃກ້ຊິດຂອງຕົວເຈົ້າເອງ, ແຕ່ຍັງບອກວ່າເຈົ້າສະແຫວງຫາເພື່ອເປັນຜູ້ໃກ້ຊິດຂອງພະເຈົ້າ, ເຊິ່ງນັ້ນບໍ່ແມ່ນການໝິ່ນປະໝາດບໍ? ແມ່ນຫຍັງຄືຄຸນຄ່າຂອງການສະແຫວງຫາດັ່ງກ່າວ? ຖ້າພະວິນຍານຂອງພະເຈົ້າບໍ່ໄດ້ກາຍມາເປັນມະນຸດ, ແລ້ວແກ່ນແທ້ຂອງພະເຈົ້າກໍເປັນພຽງພະວິນຍານແຫ່ງຊີວິດທີ່ບໍ່ສາມາດແນມເຫັນ ແລະ ຈັບຕ້ອງບໍ່ໄດ້, ບໍ່ມີຮູບຊົງ ແລະ ບໍ່ມີຮ່າງທີ່ແນ່ນອນ, ເຊິ່ງເປັນປະເພດທີ່ບໍ່ແມ່ນວັດຖຸ, ເປັນວິນຍານທີ່ມະນຸດບໍ່ສາມາດເຂົ້າເຖິງ ແລະ ເຂົ້າໃຈໄດ້. ມະນຸດຈະສາມາດເປັນຜູ້ໃກ້ຊິດຂອງພະວິນຍານທີ່ບໍ່ມີຕົວຕົນ, ອັດສະຈັນ ແລະ ບໍ່ສາມາດຢ່າງເຖິງເຊັ່ນນີ້ໄດ້ແນວໃດ? ມັນບໍ່ແມ່ນເລື່ອງຕະຫຼົກບໍ? ການໃຫ້ເຫດຜົນທີ່ໂງ່ຈ້າແບບນັ້ນໃຊ້ບໍ່ໄດ້ ແລະ ບໍ່ມີປະໂຫຍດ. ມະນຸດທີ່ຖືກສ້າງຂຶ້ນແມ່ນແຕກຕ່າງຈາກພະວິນຍານຂອງພະເຈົ້າໂດຍທຳມະຊາດ, ເຊິ່ງດ້ວຍເຫດນັ້ນ, ທັງສອງຈະສາມາດເປັນຜູ້ໃກ້ຊິດກັນໄດ້ແນວໃດ? ຖ້າພະວິນຍານຂອງພະເຈົ້າບໍ່ໄດ້ຖືກເຮັດໃຫ້ເປັນຈິງໃນເນື້ອໜັງ, ຖ້າພະເຈົ້າບໍ່ໄດ້ກາຍມາເປັນເນື້ອໜັງ ແລະ ຖ່ອມຕົວພະອົງເອງດ້ວຍການມາເປັນສິ່ງຊົງສ້າງ, ແລ້ວມະນຸດທີ່ຖືກສ້າງຂຶ້ນກໍຈະບໍ່ມີຄຸນສົມບັດ ແລະ ບໍ່ສາມາດເປັນຜູ້ໃກ້ຊິດຂອງພະອົງໄດ້. ແລະ ນອກຈາກຜູ້ເຊື່ອເຫຼົ່ານັ້ນທີ່ດຳເນີນຊີວິດຕາມພະເຈົ້າ, ຜູ້ທີ່ອາດມີໂອກາດກາຍມາເປັນຜູ້ໃກ້ຊິດຂອງພະເຈົ້າ ຫຼັງຈາກທີ່ວິນຍານຂອງພວກເຂົາເຂົ້າສູ່ສວງສະຫວັນ, ຜູ້ຄົນສ່ວນຫຼາຍຈະບໍ່ສາມາດເປັນຜູ້ໃກ້ຊິດກັບພະວິນຍານຂອງພະເຈົ້າໄດ້. ຖ້າມະນຸດຕ້ອງການກາຍມາເປັນຜູ້ໃກ້ຊິດຂອງພະເຈົ້າໃນສວງສະຫວັນ, ພາຍໃຕ້ການນຳພາຂອງພະເຈົ້າໃນຮ່າງຂອງມະນຸດ, ແລ້ວເຂົາບໍ່ແມ່ນຜູ້ທີ່ໂງ່ຈ້າຢ່າງເປັນຕາງຶດ ທີ່ບໍ່ແມ່ນມະນຸດບໍ? ມະນຸດພຽງແຕ່ສະແຫວງຫາຄວາມຊື່ສັດຕໍ່ພະເຈົ້າທີ່ບໍ່ສາມາດແນມເຫັນໄດ້ ແລະ ບໍ່ສົນໃຈແມ່ນແຕ່ເລັກນ້ອຍຕໍ່ພະເຈົ້າທີ່ສາມາດແນມເຫັນໄດ້, ຍ້ອນມັນງ່າຍຫຼາຍທີ່ຈະສະແຫວງຫາພະເຈົ້າທີ່ບໍ່ສາມາດແນມເຫັນໄດ້, ເຊິ່ງມະນຸດສາມາດເຮັດຢ່າງໃດກໍໄດ້ຕາມທີ່ເຂົາມັກ. ແຕ່ການສະແຫວງຫາພະເຈົ້າທີ່ສາມາດແນມເຫັນໄດ້ບໍ່ໄດ້ງ່າຍແບບນັ້ນ. ມະນຸດທີ່ສະແຫວງຫາພະເຈົ້າທີ່ບໍ່ແຈ່ມແຈ້ງ ບໍ່ສາມາດໄດ້ຮັບພະເຈົ້າໃນທີ່ສຸດ, ຍ້ອນສິ່ງຕ່າງໆທີ່ບໍ່ແຈ່ມແຈ້ງ ແລະ ບໍ່ມີຕົວຕົນ ລ້ວນແລ້ວແຕ່ແມ່ນຈິນຕະນາການຂອງມະນຸດ, ແລະ ມະນຸດກໍບໍ່ສາມາດຮັບໄດ້. ຖ້າພະເຈົ້າທີ່ລົງມາທ່າມກາງພວກເຈົ້າ ເປັນພະເຈົ້າທີ່ເປັນຕານັບຖື ແລະ ສູງສົ່ງ, ເຊິ່ງພວກເຈົ້າບໍ່ສາມາດເຂົ້າເຖິງໄດ້, ແລ້ວພວກເຈົ້າຈະເຂົ້າໃຈເຈດຕະນາຂອງພະອົງໄດ້ແນວໃດ? ແລ້ວພວກເຈົ້າຈະຮູ້ ແລະ ເຂົ້າໃຈພະອົງໄດ້ແນວໃດ? ຖ້າພະອົງພຽງແຕ່ປະຕິບັດພາລະກິດຂອງພະອົງ ແລະ ບໍ່ມີການຕິດຕໍ່ພົວພັນແບບປົກກະຕິກັບມະນຸດ ຫຼື ມີຄວາມເປັນມະນຸດທີ່ບໍ່ປົກກະຕິ ແລະ ມະນຸດບໍ່ສາມາດເຂົ້າເຖິງໄດ້, ແລ້ວເຖິງແມ່ນວ່າພະອົງຈະປະຕິບັດພາລະກິດຫຼາຍຢ່າງເພື່ອພວກເຈົ້າ, ແຕ່ພວກເຈົ້າກໍບໍ່ໄດ້ຕິດຕໍ່ພົວພັນກັບພະອົງ ແລະ ບໍ່ສາມາດແນມເຫັນພະອົງ, ແລ້ວພວກເຈົ້າຈະສາມາດຮູ້ຈັກກັບພະອົງໄດ້ແນວໃດ? ຖ້າມັນບໍ່ແມ່ນຍ້ອນເນື້ອໜັງຂອງຄວາມເປັນມະນຸດທີ່ທຳມະດານີ້, ມະນຸດຈະບໍ່ມີທາງຮູ້ຈັກກັບພະເຈົ້າ. ມັນເປັນພຽງຍ້ອນການບັງເກີດເປັນມະນຸດຂອງພະເຈົ້າ ທີ່ເຮັດໃຫ້ມະນຸດມີຄຸນສົມບັດໃນການເປັນຜູ້ໃກ້ຊິດກັບພະເຈົ້າທີ່ເປັນເນື້ອໜັງ. ມະນຸດກາຍເປັນຜູ້ໃກ້ຊິດຂອງພະເຈົ້າ ຍ້ອນມະນຸດພົວພັນຕິດຕໍ່ກັບພະອົງ, ຍ້ອນມະນຸດດຳລົງຊີວິດຢູ່ກັບພະອົງ ແລະ ຢູ່ຮ່ວມກັນກັບພະອົງ, ແລະ ດ້ວຍເຫດນັ້ນ ຈຶ່ງຮູ້ຈັກພະເຈົ້າເທື່ອລະໜ້ອຍ. ຖ້າມັນບໍ່ເປັນດັ່ງນັ້ນ, ການສະແຫວງຫາຂອງມະນຸດກໍຈະບໍ່ເປັນປະໂຫຍດເລີຍບໍ? ນັ້ນກໍເພື່ອຈະເວົ້າວ່າ ມັນບໍ່ແມ່ນທຸກສິ່ງຍ້ອນພາລະກິດຂອງພະເຈົ້າ, ມະນຸດຈຶ່ງສາມາດເປັນຜູ້ໃກ້ຊິດຂອງພະເຈົ້າ, ແຕ່ຍ້ອນຄວາມເປັນຈິງ ແລະ ຄວາມປົກກະຕິຂອງພະເຈົ້າໃນຮ່າງຂອງມະນຸດ. ມັນພຽງແຕ່ເປັນຍ້ອນພະເຈົ້າກາຍມາເປັນເນື້ອໜັງ, ມະນຸດຈຶ່ງມີໂອກາດປະຕິບັດໜ້າທີ່ຂອງເຂົາ ແລະ ມີໂອກາດນະມັດສະການພະເຈົ້າທີ່ແທ້ຈິງ. ນີ້ບໍ່ແມ່ນຄວາມຈິງທີ່ເປັນຈິງ ແລະ ມີປະໂຫຍດທີ່ສຸດບໍ? ບັດນີ້ ເຈົ້າຍັງຕ້ອງການເປັນຜູ້ໃກ້ຊິດຂອງພະເຈົ້າໃນສວງສະຫວັນບໍ? ເມື່ອພະເຈົ້າຖ່ອມຕົວພະອົງລົງມາໃນຈຸດໃດໜຶ່ງເທົ່ານັ້ນ, ເຊິ່ງເວົ້າໄດ້ວ່າ ເມື່ອພະເຈົ້າກາຍມາເປັນເນື້ອໜັງເທົ່ານັ້ນ, ມະນຸດຈຶ່ງຈະສາມາດເປັນຜູ້ໃກ້ຊິດ ແລະ ຄົນໄວ້ໃຈຂອງພະອົງໄດ້. ພະເຈົ້າແມ່ນພະວິນຍານ. ມະນຸດມີຄຸນສົມບັດໃນການເປັນຜູ້ໃກ້ຊິດຂອງພະວິນຍານອົງນີ້, ຜູ້ທີ່ສູງສົ່ງ ແລະ ບໍ່ສາມາດຢ່າງເຖິງໄດ້ແນວໃດ. ເມື່ອພະວິນຍານຂອງພະເຈົ້າລົງມາເປັນເນື້ອໜັງ ແລະ ກາຍມາເປັນສິ່ງຊົງສ້າງທີ່ມີລັກສະນະພາຍນອກຄືກັບມະນຸດເທົ່ານັ້ນ, ມະນຸດຈຶ່ງສາມາດເຂົ້າໃຈເຈດຕະນາຂອງພະເຈົ້າ ແລະ ຖືກພະອົງຮັບເອົາໃນລັກສະນະທີ່ແທ້ຈິງ. ພະອົງຊົງກ່າວ ແລະ ປະຕິບັດພາລະກິດໂດຍຜ່ານເນື້ອໜັງ, ແບ່ງປັນຄວາມສຸກ, ຄວາມໂສກເສົ້າ ແລະ ຄວາມລຳບາກຍາກແຄ້ນຂອງມະນຸດ, ດຳລົງຊີວິດໃນແຜ່ນດິນໂລກດຽວກັນກັບມະນຸດ, ປົກປ້ອງມະນຸດ ແລະ ນຳພາມະນຸດ, ແລະ ດ້ວຍວິທີນີ້ ພະອົງຈຶ່ງຊຳລະລ້າງມະນຸດໃຫ້ບໍລິສຸດ ແລະ ເຮັດໃຫ້ມະນຸດໄດ້ຮັບການໄຖ່ບາບຈາກພະອົງ ແລະ ພະພອນຂອງພະອົງ. ເມື່ອຜູ້ຄົນໄດ້ຮັບສິ່ງເຫຼົ່ານີ້ ແລະ ໄດ້ເຂົ້າໃຈເຈດຕະນາຂອງພະເຈົ້າຢ່າງແທ້ຈິງ, ພວກເຂົາຈຶ່ງສາມາດເປັນຜູ້ໃກ້ຊິດຂອງພະເຈົ້າ. ພຽງແຕ່ສິ່ງນີ້ທີ່ເປັນປະໂຫຍດ. ຖ້າມະນຸດບໍ່ສາມາດແນມເຫັນ ແລະ ຈັບຕ້ອງພະເຈົ້າໄດ້, ມະນຸດ ຈະສາມາດເປັນຜູ້ໃກ້ຊິດຂອງພະອົງໄດ້ແນວໃດ? ນີ້ບໍ່ແມ່ນທິດສະດີທີ່ວ່າງເປົ່າບໍ?